ຳລັບບົດຮຽນໃນມື້ນີ້ຈະເປັນບົດຮຽນ Unit 8 ເນາະ, ບົດທີ 8 ຂອງພາສາອັງກິດຊັ້ນ ມ.2 Lesson 3 ບົດທີ 3 ເນາະ, ບົດຮຽນທີ 3. What would you like? What would you like? ມີຄວາມໝາຍວ່າ ເຈົ້າຕ້ອງການຫຍັງເນາະ, ເປັນການຖາມທີ່ແບບສຸພາບ. What would you like? ເນາະ, What would you like? ເຈົ້າຕ້ອງການຫຍັງ? In this lesson, students learn some shopping language. ສຳລັບ shopping language ກໍຄື shopping ກໍຄືການໄປຊື້ເຄື່ອງຊື້ຂອງຕ່າງໆ, language ຄືພາສາ, ພາສາໄປຊື້ເຄື່ອງຊື້ຂອງຕ່າງໆ ກໍຈະປະມານນີ້. ບັດນີ້ມາເບິ່ງໃນນີ້ ມີຄຳວ່າ ໃນໝວດຂອງຄຳສັບເນາະ ຈະມີຄຳວ່າ buy, ຂໍ້ທີ 1 ຈະເປັນ buy, B U Y ຊື້ເນາະ, ແປວ່າຊື້ buy. Newspaper, newspaper ຄືໜັງສືພິມ, news ແປວ່າຂ່າວເນາະ, paper ຄືເຈ້ຍ ເຈ້ຍຂ່າວ, ແຕ່ແປຕາມໂຕກໍຈະເປັນອັນນັ້ນ, ຖ້າວ່າແປໃນໂຕແປວ່າໜັງສືພິມ. The next one, shopkeeper, shopkeeper ເນາະ, shop ກໍຄືຮ້ານຂາຍເຄື່ອງ, keeper ແມ່ນ ອັນນີ້ເພິ່ນໃສ່ວ່າເຈົ້າຂອງຮ້ານເນາະ, ຈະເປັນໄດ້ທັງສອງແບບເນາະ. Shopkeeper ກໍຄື ໜຶ່ງຈະເປັນ owner ທີ່ເປັນເຈົ້າຂອງກໍໄດ້ ຫຼືວ່າເປັນພະນັກງານກໍໄດ້ເນາະ, ເປັນ shopkeeper ຫຼືວ່າພະນັກງານຮ້ານຂາຍເຄື່ອງກໍໄດ້ ເປັນ shopkeeper. The next one, town, T O W N, town ແປວ່າເມືອງ ຫຼືວ່າຕົວເມືອງເນາະ, town ເມືອງ ຫຼືເມືອງໃຫຍ່, ບໍ່ແມ່ນເມືອງໃຫຍ່ເນາະ, town ອາດຈະເປັນເມືອງນ້ອຍໆ, ຖ້າເປັນເມືອງໃຫຍ່ເຂົາຈະໃຊ້ຄຳວ່າ city ຫຼືວ່ານະຄອນ. ຕໍ່ໄປນະ ຫົວກະໂຫຼດ, ຫົວ carrot ເປັນ carrot ເນາະ, carrot ເນາະ, carrot, carrot ຄືຫົວກະໂຫຼດ. The next one is onion ຫົວຜັກບົ່ວໃຫຍ່ເນາະ, onion. The next one, customer ເນາະ, customer ຄືລູກຄ້າເນາະ, customer. Cabbage ເນາະ, cabbage ຄືຜັກກະຫຼ່ຳປີ. Pork ຊີ້ນໝູ. And watermelon, watermelon ກໍຄືໝາກໂມເນາະ, ໝາກແຕງໂມ. Okay, number two. Let's move on. Number two, listen and repeat ຄືຟັງແລ້ວກໍເວົ້າ. ຈາກນີ້ຈະມີຢູ່ສອງ topic ກໍມີ ຂໍ້ທີ 1 ກໍຈະເປັນ shopkeeper, what would you like to buy ນະ, ຢາກຊື້ຫຍັງບໍ່, ເຈົ້າຢາກຊື້ຫຍັງບໍ່, ປະມານນີ້. Customer, I like to buy 2 kilos of rice ເນາະ, 2 kilos of rice, please. ຂ້ອຍຢາກຊື້ ອັນນ່າ ຂ້ອຍຢາກຊື້ເຂົ້າເນາະ ເປັນ 2 ກິໂລ ວ່າຊັ້ນ. ຕໍ່ໄປເນາະ ສຳລັບຕໍ່ໄປແມ່ນ B, shopkeeper, what would you like to have? ຖາມວ່າ ເຈົ້າຕ້ອງການຢາກມີຫຍັງບໍ່, ຢາກມີຫຍັງບໍ່? What would you like to have? ເຈົ້າຕ້ອງການຢາກໄດ້ຫຍັງບໍ່? Customer ເນາະ, ລູກຄ້າວ່າ I like to have a half of kilo of pork ເນາະ, ຢາກໄດ້ໝູເຄິ່ງກິໂລ. A half, I would like to have half a kilo, half a kilo ເນາະ, kilo of pork, please. I like a half kilo of pork. ໜຶ່ງ ໄດ້ໝູເຄິ່ງໂລວ່າຊັ້ນ. Shopkeeper ວ່າ that's 25,000 ກີບ, ນັ້ນປະມານລາຄາ 25,000 ກີບ please. ກໍຈະປະມານນັ້ນເນາະ, ແຕ່ວ່າໝູໃນສະໄໝແຕ່ກີ້ນະຖືກ. ບັດນີ້ມາເບິ່ງຂໍ້ທີ 3 ຈະເປັນ grammar note ກໍຄືໝວດຂອງໄວຍາກອນ. ສຳລັບໝວດໄວຍາກອນຈະມີຄຳວ່າ we can use would like ຕ້ອງມີຄຳວ່າ to ອີກນະ, would like to. Contractions ຄືຄຳຫຍໍ້, ຫຍໍ້ເຂົ້າກໍຈະເປັນ apostrophe d and like. When we ask for and offer something in a formal way. ເມື່ອພວກເຮົາເນາະຖາມ ຫຼືວ່າຂໍເນາະ, ຂໍການຊ່ວຍເຫຼືອບາງສິ່ງບາງຢ່າງເນາະ ໃນຮູບແບບທີ່ສຸພາບເນາະ, in a formal ເນາະ, formal way, formal ຄືທາງການ ຫຼືວ່າເປັນແບບສຸພາບ. ຕົວຢ່າງວ່າ what would you like to have? ເຈົ້າຕ້ອງການຫຍັງ? I like to have a kilo of fish. ຂ້ອຍຢາກໄດ້ປາ 1 ກິໂລ please. ແລ້ວກໍ ຫຼືວ່າ I'd like to have a kilo of fish ນັ້ນຄືກັນເລີຍ please. ໂອເຄ ທັງນີ້ໜ້າຈະອະທິບາຍຕື່ມ, ອາຈານອະທິບາຍຕື່ມເນາະ, ຄຳວ່າ would like to ແລ້ວກໍຕາມຫຼັງດ້ວຍ verb ເນາະ. ຕົວຢ່າງວ່າ I would like to have, I would like to go, I would like to eat, ແລ້ວຂ້ອຍຕ້ອງການຢາກມີ, ຂ້ອຍຕ້ອງການຢາກກິນ, I would like to study ຂ້ອຍຕ້ອງການຢາກຮຽນ, ປະມານນີ້. ໂອເຄ ຕໍ່ໄປແມ່ນຂໍ້ທີສີ່ເນາະ complete ເນາະ complete ກໍຄືເຮັດໃຫ້ສົມບູນ. ໃນນີ້ເຮົາມາເບິ່ງເນາະ complete and practice ກໍຄືເຮັດໃຫ້ປະໂຫຍກເຫຼົ່ານີ້ສົມບູນ ແລ້ວກໍຝຶກຊ້ອມເວົ້າປະໂຫຍກເຫຼົ່ານີ້ເນາະ. ຕົວນີ້ເຮົາຈະມາເບິ່ງນຳກັນ. ບັດນີ້ເຮົາມາໃສ່ shopkeeper ກໍຄືຜູ້ພະນັກງານຂາຍເຄື່ອງ ແລ້ວກໍ customer ຖາມວ່າ what would you like ເນາະ what would you like to buy ເຈົ້າຕ້ອງການຈະຊື້ຫຍັງ? Customer ວ່າ I like ອັນນີ້ໃສ່ like 2 kilo ເນາະ ໃຊ້ຄຳວ່າ kilo of oranges ຂ້ອຍຢາກໄດ້ໝາກກ້ຽງ 2 ກິໂລ ຢູ່ໃນນີ້. ດຽວອາຈານຈະເຂົ້າໄປເຮັດໃນຮູບແບບຂອງອັນນັ້ນດີກວ່າບໍ່ເນາະ ເບິ່ງກ່ອນ. ກໍຍາວພໍສົມຄວນເນາະ ມີຮອດເຖິງ ມີທັງໝົດຢູ່ 10 ຂໍ້ເນາະ ອາຈານຈະອະທິບາຍໄປເທື່ອລະນິດເທື່ອລະໜ້ອຍກັນ. ບັດນີ້ເຮົາມາເບິ່ງໃນຂໍ້ customer ຕົວນີ້ແປວ່າ how much ເນາະ how much is that how much is that ກໍຄືລາຄາເທົ່າໃດ? Customer keeper ບອກວ່າ it's ເນາະ it's 15,000 ກີບ a kilo ເນາະ ຕົວນີ້ເຮົາໃຊ້ວ່າ a kilo. Shopkeeper ຕໍ່ອີກວ່າເນາະ like to have anything else ເນາະ what would you like to have ເນາະ ເຈົ້າຈະມີຫຍັງຕື່ມອີກບໍ່? ອັນນີ້ຈະບໍ່ຖາມວ່າ anything else ເນາະ ຈະໃຊ້ງ່າຍໆ customer I like a kilo of rice and a kilo of sugar ເນາະ ເລີຍໜຶ່ງຢາກໄດ້ເຂົ້າ 1 ກິໂລ ແລ້ວກໍ a kilo ຫຼືວ່າ I would like to have ອັນນີ້ໃສ່ a ເນາະ kilo ເພາະວ່າມັນບໍ່ມີ s ເຕັມ ແລ້ວກໍ a kilo of sugar. How much is that ເນາະ how much is that ລາຄານັ້ນເທົ່າໃດ? How much are those ເນາະ ຖ້າວ່າຖ້າເປັນສອງນີ້ how much are those ເນາະ ເຫຼົ່ານັ້ນລາຄາເທົ່າໃດ? Shopkeeper ບອກວ່າ 11,000 ກີບ please ເນາະ ຢູ່ໃນນີ້ ກໍຈະເປັນຮູບແບບນີ້ເນາະ ສຽງນັກຮຽນຈະແຊວໜ້ອຍໜຶ່ງ ນັກຮຽນຄົນຫູໜວກ. ໂອເຄ Listen and write. Listen to the teacher and put it check ນະ put tick. ຕົວນີ້ຈະເປັນ customer ແລ້ວກໍຟັງຄູເວົ້າວ່າ customer ຜູ້ນີ້ຕ້ອງການຫຍັງ ແລ້ວກໍຕິກໃນຕົວນັ້ນ. ກໍຈະມີສິ່ງຂອງຕ່າງເນາະ ຈະເປັນມີຫຍັງແດ່ ມີ peas ມີໝາກຖົ່ວເນາະ beans ຈະເປັນຖົ່ວຂຽວ ຖົ່ວຝັກຍາວຕ່າງໆ carrots ກໍຄືໝາກຫົວກະໂຫຼດ onions ເປັນຫົວບົ່ວ chilies ກໍຈະເປັນໝາກເຜັດເນາະ cabbage ກໍຄືຫົວກະຫຼ່ຳ apples ໝາກແອັບເປິ້ນເນາະ oranges ໝາກກ້ຽງ bananas ໝາກກ້ວຍ watermelon mangoes lemonade ປະມານນັ້ນ. ສຳລັບຂໍ້ທີຫົກກໍຈະເປັນ choose and write ໃຫ້ເລືອກແລ້ວກໍຂຽນເນາະ ຈະມີຄຳວ່າ chicken carrots fish chilies meat lemon onions watermelon ກໍລົງມາໃສ່ນີ້ ແລ້ວກໍໃສ່ຄຳວ່າ chilies ເນາະ ຂໍ້ທີໜຶ່ງຈະເປັນ chili fish chicken ໜ້າເປັນ rooster onions carrots watermelon lemonade number seven and eight is meat. Okay, the next one is game. Game, please play this game with the whole class in the large group. ກໍຫຼິ້ນເກມເນາະ ເປັນ ອັນນີ້ຈະເປັນຄ້າຍໆວ່າ Mr. Brown went to the town and bought ທ້າວບຣາວເນາະ ໄປຊື້ ໄປຕົວເມືອງ ແລ້ວກໍໄປຊື້ blah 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 student A ກໍບອກລາຍຊື່ນີ້ ອາຈານບໍ່ຄ່ອຍເຂົ້າໃຈເນາະ ເກມນີ້ເພິ່ນມີຈຸດປະສົງໃຫ້ເຮັດຫຍັງ. ບັດນີ້ເຮົາເບິ່ງໃນຂໍ້ທີແປດ ອາຈານ skip ເລີຍເນາະ ຂໍ້ທີເຈັດ ຂໍ້ທີແປດເປັນ mini games ແລະ ເປັນເກມຊະສ່ວນໃຫຍ່ ກໍຈະເປັນ write and practice the games in pairs ກໍຄືເຮັດຫຼິ້ນເກມເປັນຄູ່ກັນ ເປັນ class. Are you washing your car? No, I'm not. Are you planting your banana? ເຈົ້າລ້າງລົດຂອງເຈົ້າບໍ່? ບໍ່ ຂ້ອຍບໍ່. ເຈົ້າປູກຕົ້ນໝາກກ້ວຍແມ່ນບໍ່? ກໍ No, I'm not ເນາະ ກໍບໍ່ ຂ້ອຍບໍ່. Are you buying bananas? ເຈົ້າຊື້ໝາກກ້ວຍແມ່ນບໍ່? Yes, I am. Here are some actions ເນາະ going shopping, drinking. ຕໍ່ໄປ ອັນນີ້ເພິ່ນຈະຂ້າມມານີ້ ກໍຄືອະທິບາຍ ອັນນີ້ເປັນການສະແດງທ່າທາງເນາະ ກໍມີ going shopping ເນາະ ໄປຊື້ເຄື່ອງ ແລ້ວກໍ drinking water ດື່ມນ້ຳ eating meat ແລະ ກິນຊີ້ນ reading a newspaper ອ່ານໜັງສືພິມ ຫຍັງປະມານນັ້ນ. ສຳລັບຂໍ້ທີເກົ້າຈະເປັນ read and write. Read the list and choose five things that you would like to do. ໃຫ້ຂຽນຫ້າສິ່ງຫ້າຢ່າງທີ່ເຈົ້າຕ້ອງການຢາກຈະເຮັດ. Try to guess what your partner wrote. ລອງຄິດວ່າຄູ່ຂອງເຈົ້ານະ ລາວຈະຂຽນຫຍັງ ໄດ້ຂຽນຫຍັງ. Score 1 for yes, 0 for no ເນາະ. ກໍຖ້າວ່າແມ່ນເນາະ ເຮົາກໍໃສ່ 1 ຄະແນນ, ຖ້າບໍ່ແມ່ນເຮົາກໍໃສ່ 0 ຄະແນນ ຫຍັງປະມານນັ້ນ. ຕົວຢ່າງວ່າ Would you like to buy any orange? Yes, I would ເນາະ. ຕົວຢ່າງໜຶ່ງກໍເປັນ 1 ຄະແນນ. Would you like to buy any tomatoes? ກໍ No, I wouldn't ກໍໃສ່ 0 ຄະແນນ. ແລ້ວກໍ Would you like ປະມານນີ້ ກໍຈະປະມານນັ້ນເນາະ. ກໍຖາມກັນ Would you like to, Would you like to buy ຫຍັງປະມານນັ້ນ. ບັດນີ້ຂໍ້ທີ 10 ຈະເປັນ listen and tick. ອາຈານຈະມາອະທິບາຍເນາະ ຢູ່ນີ້ກໍເປັນຟັງແລ້ວກໍວ່າປະໂຫຍກໃດທີ່ເຮົາໄດ້ຍິນກໍໃຫ້ເຊັກເນາະ. ກໍມີຄຳປະໂຫຍກ ໃນຂໍ້ທີໜຶ່ງກໍຈະມີວ່າ Would you like a Coke? ຢາກໄດ້ໂຄກບໍ່? Do you like Coke? ເນາະ ຈະເປັນອັນນີ້ ແຍກກັນວ່າ would ກັບອັນນ່າ ກັບ like ທຳມະດາ. ຂໍ້ທີສອງເນາະ I like some orange juice. I would like some orange juice ກໍຄືໜຶ່ງ ຂ້ອຍມັກນ້ຳໝາກກ້ຽງກັບຂ້ອຍຢາກໄດ້ນ້ຳໝາກກ້ຽງ. We like going for a walk ເນາະ ພວກເຮົາມັກການໄປຍ່າງ ແລ້ວກໍ We would like going for a walk ກໍຄືພວກເຮົາຕ້ອງການຢາກຈະໄປຍ່າງ ຢາກໄປຍ່າງ. ຕໍ່ໄປຂໍ້ທີສີ່ຈະເປັນ What do you like doing at the weekend? ເຈົ້າຢາກເຮັດຫຍັງໃນວັນເສົາອາທິດ? ແລ້ວກໍຕໍ່ມາ What would you like to do this weekend? ຢາກເຮັດຫຍັງໃນວັນເສົາວັນອາທິດເນາະ? ເຈົ້າເຮັດຫຍັງໃນວັນເສົາວັນອາທິດ ຂໍ້ທີໜຶ່ງ ແລ້ວຂໍ້ທີສອງແມ່ນເຈົ້າຢາກເຮັດຫຍັງໃນວັນເສົາອາທິດ? ຂໍ້ສຸດທ້າຍ ຂໍ້ທີຫ້າ Would you like a new car? ຢາກໄດ້ລົດໃໝ່ບໍ່? ກັບ We like our new car. ພວກເຮົາມັກລົດໃໝ່ຂອງພວກເຮົາ ປະມານນີ້ເນາະ. ໂອເຄເນາະ ນັ້ນຄືບົດຮຽນທັງໝົດຂອງພວກເຮົາ. ຈະເປັນຄ່ອນຂ້າງແບບ ຊິວ່າຈັ່ງໃດດີ ຂະໜາດອາຈານອ່ານ ອາຈານຍັງເບື່ອເລີຍ. ກໍມັນບໍ່ມີຫຍັງໜ້າສົນໃຈພໍເທົ່າໃດເນາະ ແຕ່ວ່າມັນເປັນເຮັດຈັ່ງໃດໄດ້ເນາະ ເຮົາມີເປັນປຶ້ມມາແບບຊີ້ໃຫ້ເນາະ ກໍຕ້ອງໄດ້ທຳຄວາມເຂົ້າໃຈ. ອາຈານຄິດວ່າຖ້າເປັນອາຈານ ອາຈານແນະນຳໃຫ້ຮຽນແບບຜ່ານໆໄປຊື່ໆເນາະ ກໍເບິ່ງຈຸດປະສົງສຳຄັນ ແລ້ວກໍໄປຮຽນຈາກແຫຼ່ງອື່ນເອົາເນາະ ເພື່ອຄວາມເຂົ້າໃຈເນາະ ເພື່ອຄວາມ ເອີ້ນວ່າບໍ່ໃຫ້ໜ້າເບື່ອເກີນໄປສຳລັບຕົວເຮົາເອງເນາະ ໃນການຮຽນສຳລັບຕົວນີ້. ແຕ່ອາຈານເຮັດວິດີໂອນີ້ອອກມາເພື່ອໜຶ່ງ ເພື່ອເປັນການທົບທວນຄືນວ່າ ບົດຮຽນເຮົາເປັນຫຍັງແດ່ ມີຫຍັງທີ່ເຮົາຕ້ອງໄດ້ປັບປຸງ ແລະ ເຮົາຕ້ອງໄດ້ແກ້ໄຂກັບການຮຽນການສອນພາສາອັງກິດ ໂດຍສະເພາະໃນຍຸກປັດຈຸບັນນີ້ທີ່ເທັກໂນໂລຊີເນາະ ຫຼືວ່າ AI ຫຍັງຕ່າງໆເຂົ້າມາຫຼາຍເນາະ ມາຊ່ວຍໃນດ້ານຕົວນີ້ຫຼາຍ ຫຼາຍຢູ່ ແຕ່ວ່າພາສາອັງກິດຂອງພວກເຮົາໄດ້ຍັງບໍ່ໄປຮອດໃສຢູ່. ໂອເຄເນາະ ປະມານນີ້ສຳລັບບົດນີ້.